ເຫຼືອເງິນສ່ຳນີ້ພີ່ນ້ອງ ນີ້ ເຫຼືອເງິນແຄ່ 4,500 ເອງ ນີ້ພີ່ນ້ອງ ບວກລົບຄູນຫານແລ້ວເບິ່ງ. ມື້ຄືນນີ້ກະຖືວ່າເປັນມື້ທີ່ເງິນເດືອນອອກ ແລະກະເປັນເດືອນທີ່ແບບວ່າ ໂອ້ ເປັນເດືອນທີ່ໜັກໜ່ວງພີ່ນ້ອງ ເດືອນນີ້ເນາະ. ເດືອນນີ້ຮູ້ສຶກວ່າຄ່າໃຊ້ຈ່າຍນີ້ຫຼາຍພີ່ນ້ອງເນາະ ແບບຖ້າຜູ້ໃດຕິດຕາມເຮົາຊິຮູ້ວ່າຄ່າໃຊ້ຈ່າຍເຮົາຫຼັກໆກະຊິມີແບບວ່າຄ່າຫ້ອງພີ່ນ້ອງ. ຄ່າຫ້ອງກະມາແລ້ວ ມື້ຄືນນີ້ເຂົາເຈົ້າມາສົ່ງບິນແລ້ວພີ່ນ້ອງ. ນີ້ຄືຄ່າຫ້ອງເນາະ ຄ່າຫ້ອງມາແລ້ວ ແລ້ວກະມີຄ່າສົ່ງກັບບ້ານໃຫ້ລູກ ແລ້ວກະເພີ່ມເຕີມມາຄືຄ່າບັດ MOU ເນາະ. ຕອນນີ້ເຮົາກະທຳບັດ MOU ເປັນທີ່ລຽບຮ້ອຍພີ່ນ້ອງ ກະຖືກຕ້ອງຕາມກົດໝາຍປະເທດໄທເປັນທີ່ລຽບຮ້ອຍເນາະ ກະໂລ່ງໃຈໄປອີກລະດັບໜຶ່ງພີ່ນ້ອງ. ຄ່າບັດ MOU ນີ້ເຮົາຈ່າຍໄປ 12,500 ບາດພີ່ນ້ອງ ກະຄົນລະເຄິ່ງກັບເຈົ້ານາຍເນາະ. ດີແນ່ແຕ່ວ່າເຈົ້ານາຍອອກຊ່ອຍພີ່ນ້ອງເນາະ ກະເພິ່ນກະເຫັນອົກເຫັນໃຈເຮົາມາຫາເງິນເນາະ ຈາກບ້ານຈາກຫຍັງມາຫາເງິນເພື່ອຄອບຄົວ ເພິ່ນກະເລີຍວ່າຊິຊ່ອຍເຄິ່ງໜຶ່ງ ເພິ່ນກະເລີຍຊ່ອຍ 6,000 ກວ່າບາດ ແຕ່ວ່າເພິ່ນຫັກຍັງບໍ່ທັນເບິດດອກພີ່ນ້ອງ ເພິ່ນຫັກໄປເຄິ່ງໜຶ່ງ ແລ້ວກະອີກເຄິ່ງໜຶ່ງເພິ່ນຊິຫັກເອົາອີກເດືອນໜ້າ ເພິ່ນອີກ 3,000 ກະຄືຕອນນີ້ກະເປັນໜີ້ເຈົ້ານາຍອີກ 3,000 ພີ່ນ້ອງເນາະ. ກະ ໂອ້ ຖືວ່າໜັກໜ່ວງເດືອນນີ້ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າກ່ຽວກັບເງິນເດືອນເດືອນນີ້ພີ່ນ້ອງ ຄືຢ່າງທີ່ຕົ້ນຄລິບເຮົາເວົ້າໃຫ້ຟັງເນາະ ວ່າເດືອນນີ້ຮູ້ສຶກວ່າໜັກໜ່ວງຫຼາຍພີ່ນ້ອງ ເພາະວ່າຄ່າໃຊ້ຈ່າຍນີ້ແບບ ໂອ້ ຖະຫຼົ່ມທະລາຍພີ່ນ້ອງ. ຄ່າໃຊ້ຈ່າຍເດືອນນີ້ຮູ້ສຶກວ່າໜັກເນາະ ເຫຼືອເງິນແຄ່ບໍ່ກີ່ພັນເນາະ ທີ່ຕິດໂຕແບບຊີ້ນະ. ເພາະວ່າຄ່າໃຊ້ຈ່າຍຫຼັກໆເຮົາອະພີ່ນ້ອງ ຄ່າຫ້ອງເນາະ ຄ່າຫ້ອງ ແລ້ວກະຄ່າສົ່ງກັບບ້ານໃຫ້ລູກ ເພາະວ່າຄ່າສົ່ງໃຫ້ລູກນີ້ສົ່ງທຸກເດືອນພີ່ນ້ອງເນາະ ເພາະວ່າກະຢູ່ບ້ານກະມີຄ່າໃຊ້ຈ່າຍພີ່ນ້ອງ ແລ້ວກະເພີ່ມເຕີມມາກະຄືຄ່າບັດ MOU ທີ່ເຮົາເວົ້າໃນຕົ້ນຄລິບເນາະ ເພາະວ່າເຮົາເຮັດບັດເຮັດຫຍັງແບບຊີ້ຫັ້ນນະ. ນີ້ແຫຼະພີ່ນ້ອງ ຄ່າຫ້ອງ ອັນນີ້ຄືຄ່າຫ້ອງເນາະ ຄ່າຫ້ອງທີ່ເຮົາຕ້ອງຈ່າຍ ແລະກະມີສົ່ງໃຫ້ລູກ ເພາະວ່າສົ່ງໃຫ້ລູກນີ້ເຮົາສົ່ງທຸກເດືອນພີ່ນ້ອງ ເພາະວ່າລູກກະມີແບບວ່າຄ່າໃຊ້ຈ່າຍຢູ່ທາງບ້ານແບບຊີ້ນະ ຊື້ນົມຊື້ແພມເພີດອີ່ຫຍັງແບບຊີ້ນະ. ແລະກະເພີ່ມເຕີມມາກະຄືຄ່າບັດ MOU ຖ້າຜູ້ໃດຕິດຕາມເຮົາຊິຮູ້ວ່າຕອນນີ້ເຮົາກະທຳບັດ MOU ເປັນທີ່ລຽບຮ້ອຍພີ່ນ້ອງ ກະຢູ່ຖືກຕ້ອງຕາມກົດໝາຍປະເທດໄທເປັນທີ່ລຽບຮ້ອຍເນາະ. ກະຖືວ່າໂລ່ງໃຈໄປອີກຂັ້ນຕອນໜຶ່ງ ເຮົາຊິໄດ້ແບບວ່າຕັ້ງໃຈເກັບເງິນ. ແຕ່ວ່າຄ່າບັດ MOU ນີ້ມັນປາໄປ 12,500 ບາດພີ່ນ້ອງ ຄ່ອນຂ້າງທີ່ຈະຫຼາຍເນາະສຳລັບເຮົາ ແຕ່ວ່າມັນກະຄຸ້ມເດ້ພີ່ນ້ອງ ເພາະວ່າກຳນົດໃຫ້ 4 ປີເນາະ ແຕ່ວ່າ 2 ປີຕໍ່ຄັ້ງໜຶ່ງ ແລ້ວຄົບ 2 ປີນີ້ກະຕ້ອງໄປຕໍ່ອີກ ກະຕ້ອງເສຍເງິນອີກພີ່ນ້ອງເນາະ. ກະເສຍໄປ 11,500 ບາດ ແຕ່ວ່າດີແນ່ ແຕ່ວ່າເຈົ້ານາຍເພິ່ນຊ່ອຍພີ່ນ້ອງ ກະຖືວ່າເຮົາກະໂລ່ງໃຈໄປອີກລະດັບໜຶ່ງ ເພາະວ່າເຈົ້ານາຍບອກວ່າດຽວອອກຊ່ອຍເຄິ່ງໜຶ່ງຫັ້ນນະ ເພິ່ນກະອາດຈະແບບວ່າເຫັນອົກເຫັນໃຈເຮົາເນາະ ທີ່ແບບວ່າເຮົາຈາກບ້ານຈາກຫຍັງມາຢູ່ໄກ ຢູ່ຕ່າງຖິ່ນຕ່າງແດນ ແລ້ວມາຫາເງິນຫາທອງຈັ່ງຊີ້ນະ ເພິ່ນກະເລີຍວ່າອອກຊ່ອຍ ກະດີໃຈເນາະ. ກະຂອບຄຸນເຈົ້ານາຍຄົນໄທເນາະ ທີ່ເພິ່ນແບບວ່າອອກຊ່ອຍເຮັດບັດ MOU ແບບຊີ້ນະ ຊັບພອດເຮົາແບບຊີ້ນະພີ່ນ້ອງ. ກະຖືວ່າແບບ ສຳລັບເຮົາ ເຮົາວ່າໂອເຄໄດ໋ ເພາະວ່າເພິ່ນກະຍັງມີນ້ຳໃຈຊ່ອຍເຮົາແບບຊີ້ນະ ເພາະວ່າບາງຄົນເພິ່ນບໍ່ໄດ້ຊ່ອຍເລີຍກະມີພີ່ນ້ອງເນາະ. ເຮົາຖາມໝູ່ຄູ່ຫຼາຍຄົນວ່າບາງບ່ອນອາດຈະແບບບໍ່ໄດ້ຊ່ອຍຫຍັງເລີຍ ອອກເອງທຸກຢ່າງ ແຕ່ບ່ອນເຮົາອະ ເຈົ້ານາຍເພິ່ນອອກຊ່ອຍພີ່ນ້ອງ ເພິ່ນແບບ ໜ້າຈະແບບວ່າ ແບບມີຄວາມແບບວ່າສົງສານເນາະ ເຮົາຈາກບ້ານຈາກຫຍັງມາໄກ ມາຫາເງິນຫາທອງແບບຊີ້ນະ ເພິ່ນກະເລີຍຢາກຊ່ອຍເຫຼືອເທົ່າທີ່ເພິ່ນຊ່ອຍໄດ້ຫັ້ນນະ. ເຮົາກະເຂົ້າໃຈແຫຼະເພິ່ນເນາະ ເຂົ້າໃຈແຫຼະວ່າເພິ່ນກະຊ່ອຍສ່ຳທີ່ເພິ່ນຊ່ອຍເຮົາໄດ້ ກະຖືວ່າດີໃຈທີ່ເພິ່ນຊ່ອຍເຮົາຫັ້ນນະພີ່ນ້ອງເນາະ. ກະເລີຍແບບຄ່າໃຊ້ຈ່າຍເຮົາເດືອນນີ້ກະຖືວ່າແບບຄ່ອນຂ້າງທີ່ຈະໂຫດພີ່ນ້ອງ ເຫຼືອເງິນແບບວ່າສິ້ນເດືອນມາປຶບ ແບບບໍ່ຄ່ອຍດີໃຈເລີຍເດືອນນີ້ ເພາະວ່າເດືອນນີ້ຄ່າໃຊ້ຈ່າຍເຮົາ ຄືຢ່າງເຮົາເວົ້າ ຄ່າໃຊ້ຈ່າຍເດືອນນີ້ຄ່ອນຂ້າງທີ່ຈະຫຼາຍເນາະ ມີຄ່າບັດຄ່າຫຍັງເຂົ້າມາແບບຊີ້ນະ. ຕອນນີ້ກະຍັງເປັນໜີ້ເຈົ້ານາຍຢູ່ 3,000 ບາດ ເພາະວ່າເພິ່ນຫັກໄປເຄິ່ງໜຶ່ງ ເຄິ່ງໜຶ່ງຂອງໄອ້ 6,000 ຫັ້ນນະພີ່ນ້ອງ 6,000 ກວ່າບາດເນາະ ເພິ່ນຫັກໄປເຄິ່ງໜຶ່ງ ແລະເພິ່ນວ່າເດືອນໜ້າດຽວຄ່ອຍຫັກເອົາອີກ 3,000 ເພາະວ່າເພິ່ນອອກຊ່ອຍເຮົາເຄິ່ງໜຶ່ງເນາະ ເພາະວ່າຄົນລະ 6,000 ກວ່າຫັ້ນນະ ເພາະມັນ 12,500 ແບບຊີ້ນະພີ່ນ້ອງ. ກະຖືວ່າໂອເຄເນາະ ທີ່ແບບວ່າເພິ່ນແບບວ່າ ແບບເດືອນໜ້າຈັ່ງຫັກເອົາເນາະ ເພິ່ນວ່າ ແທ້ຈິງແລ້ວເພິ່ນກະຕາມໃຈເຮົາແຫຼະວ່າ ຖ້າຈະໃຫ້ເບິດກະແລ້ວແຕ່ເພິ່ນນະເນາະ ແຕ່ຖ້າເກີດວ່າຍັງບໍ່ພ້ອມກະຄ່ອຍຫັກເອົາເດືອນໜ້າກໍແລ້ວກັນ ເພິ່ນນະ. ກະຕອນນີ້ກະຍັງເປັນໜີ້ເຈົ້ານາຍອີກຢູ່ 3,000 ພີ່ນ້ອງເນາະ. ກະຖືວ່າແບບວ່າມັນກະໂລ່ງໄປອີກແບບ ໂລ່ງໄປອີກຂັ້ນຕອນໜຶ່ງ ເພາະວ່າການທີ່ເຮົາມີບັດ ເຮົາກະບໍ່ຕ້ອງແບບເຮັດງານເຮັດຫຍັງ ມັນກະສະບາຍໃຈ ແລ້ວກະຕັ້ງໃຈເກັບເງິນພີ່ນ້ອງ ແລ້ວກະເຮົາກະບໍ່ຕ້ອງໄປຕໍ່ບັດຢູ່ທີ່ສະແກ້ວເນາະ. ຖ້າຜູ້ໃດຕິດຕາມເຮົາຊິຮູ້ວ່າເຮົາອະໄປຕໍ່ບັດຢູ່ທີ່ສະແກ້ວອະສອງເທື່ອແລ້ວ ເພາະວ່າບັດ MOU ເຮົາອະເບິດທຸກຢ່າງພີ່ນ້ອງເນາະ ພາສປອດກະເບິດ MOU ກະເບິດ ເຮົາແລ່ນໃໝ່ທຸກຢ່າງເລີຍ ເສຍເງິນຊ່ວງນັ້ນກະຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ສີ່ຫ້າຫົກພັນເນາະ ເສຍເງິນຊ່ວງນັ້ນກະ ໂອ້ ພີ່ນ້ອງ ເອົາຈິງໆເນາະ ຄ່າໃຊ້ຈ່າຍນີ້ມັນກະ ເພື່ອເຮົາຊິໄດ້ບັດ MOU ເພື່ອເຮົາຊິໄດ້ຢູ່ໂຕນີ້ ບໍ່ແມ່ນງ່າຍເນາະ ເພື່ອເຮົາຊິແລ້ວບັດແລ້ວນີ້ແລ້ວຫຍັງແບບຊີ້ນະ. ຊ່ວງນັ້ນກະທຳບັດພາສະປອດເບິດໄປກະສີ່ຫ້າພັນ ແລ່ນຫັ້ນແລ່ນນີ້ ຢູ່ທີ່ສະຖານທູດລາວເນາະ. ຖ້າຜູ້ໃດຕິດຕາມເຮົາກະຊິຮູ້ວ່າ ເຮົາແລ່ນພາສະປອດໃໝ່ຢູ່ທີ່ສະຖານທູດລາວຊີ້ນະ ເພາະວ່າພາສະປອດມັນກະເບິດ ແລ້ວກະ MOU ເຮົາກະເບິດ ມັນເບິດທຸກຢ່າງນະພີ່ນ້ອງ ກໍຕ້ອງແລ່ນໃໝ່. ແລ້ວທີນີ້ແລ່ນໃໝ່ປຶບ ກໍຕ້ອງແລ່ນ MOU ໃໝ່ ພໍແລ່ນ MOU ໃໝ່ປຶບ ດຽວນີ້ຫາທຳບັດ MOU ນີ້ມັນຄ່ອນຂ້າງທີ່ຈະໃຊ້ເວລາພີ່ນ້ອງເນາະ. ຄືຂອງເຮົາກໍປາໄປເກືອບ 4 ເດືອນພີ່ນ້ອງ ກວ່າຊິໄດ້ຂຶ້ນໄປວຽງຈັນ ກວ່າຊິໄດ້ໄປແບບທຳບັດ MOU ແບບຊີ້ນະ ກວ່າຊິໄດ້ໄປຕວດໂລກນູ້ນນີ້ນັ້ນຕາມຂັ້ນຕອນຫັ້ນແຫຼະ ມັນຍາກ. ດຽວນີ້ພີ່ນ້ອງ ມັນໃຊ້ເວລາເນາະ ແຕ່ວ່າລາຄາມັນກໍບໍ່ໄດ້ແພງຄືເມື່ອກ່ອນ. ເມື່ອກ່ອນນີ້ທຳບັດ MOU ນີ້ 17,000 18,000 ເດ້ພີ່ນ້ອງ ແຕ່ພໍປັດຈຸບັນນີ້ມັນແຄ່ 12,000 12,500 ບາງບໍລິສັດກໍ 12,000 ແບບຊີ້ນະ ແລ້ວແຕ່ບໍລິສັດແບບຊີ້ນະ. ແຕ່ເກີດວ່າຜູ້ໃດຊິແບບວ່າທຳບັດແລ້ວຕີກັບເລີຍຢູ່ທີ່ດ່ານໜອງຄາຍກໍປະມານ 12,000 ພີ່ນ້ອງ. ຄືເຮົາໄປຄ້າງຄືນເນາະ ຢູ່ທີ່ນະຄອນຫຼວງວຽງຈັນແບບຊີ້ນະ ເຮົາກະໄດ້ໄປທ່ອງໄປທ່ຽວ. ດຽວຊິມີຄລິບໃຫ້ພີ່ນ້ອງແບບວ່າໄດ້ເບິ່ງໄດ້ຊົມເນາະ ເພາະວ່າຍັງບໍ່ທັນລົງໃຫ້ເບິ່ງເບິດ ເພາະວ່າມີຄລິບຢູ່ສອງສາມຄລິບທີ່ເຮົາຖ່າຍໄວ້ໄປທ່ຽວຢູ່ທີ່ນະຄອນຫຼວງວຽງຈັນແບບຊີ້ນະ. ເຮົາໄປຄ້າງຄືນຢູ່ນະຄອນຫຼວງວຽງຈັນຄືນໜຶ່ງພີ່ນ້ອງ ແລ້ວກະກັບເຂົ້າມາຝັ່ງໄທ ແລ້ວກະມາຮັບ MOU ຢູ່ທີ່ສູນໄອ້ອົບຮົມຢູ່ທີ່ໜອງຄາຍພີ່ນ້ອງ. ກະຖືວ່າເປັນເສັດສິ້ນ ຕອນນີ້ເຮົາກະມີບັດເປັນທີ່ຮຽບຮ້ອຍ ເຮັດງານເຮັດການມັນກະສະບາຍໃຈ ແລ້ວກະບໍ່ຕ້ອງເດີນທາງໄປຕໍ່ບົງຕໍ່ບັດເນາະ. ການເດີນທາງໄປຕໍ່ບັດນີ້ກະ ມັນກະມີຄວາມສ່ຽງສູງພີ່ນ້ອງເນາະ ເພາະວ່າອຸບັດຕິເຫດມັນເກີດໄດ້ຕະຫຼອດເນາະ. ການທີ່ເຮົາເດີນທາງບ່ອຍໆ ມັນກະສ່ຽງສູງ ແລ້ວກະພໍ່ແມ່ທາງບ້ານກະເປັນຫ່ວງ ບໍ່ຢາກໃຫ້ເດີນທາງເດີນຫຍັງ ເພາະວ່າມັນກະມີຂ່າວທີ່ຜ່ານມາມັນບໍ່ຄ່ອຍດີຫັ້ນນະພີ່ນ້ອງ. ແຕ່ກະແນ່ນອນແລ້ວແຫຼະ ຄຳວ່າອຸບັດຕິເຫດເນາະ ມັນກະບໍ່ມີໃຜຢາກໃຫ້ເກີດ ແຕ່ມັນກະເກີດໄດ້ຕະຫຼອດພີ່ນ້ອງເນາະ ໃນທ້ອງຖະໜົນທົ່ວໄປ ເພາະວ່າລົດລາງມັນກະຫຼາຍ ຫຼາຍສິ່ງຫຼາຍຢ່າງ ຫຼາຍປັດໄຈພີ່ນ້ອງ ການທີ່ເກີດອຸບັດຕິເຫດແບບຊີ້ນະ. ກະເລີຍແບບວ່າ ມັນກະໂລ່ງໃຈໄປອີກ ເພາະວ່າເຮົາກະ ອີກຢ່າງເຮົາກະຢູ່ຖືກຕ້ອງຕາມກົດໝາຍ ເຮັດງານເຮັດການເຮົາກະຢູ່ແບບສະບາຍໃຈ ເຮົາບໍ່ຕ້ອງແບບຢ້ານແບບເຈົ້າໜ້າທີ່ນູ້ນນີ້ນັ້ນແບບຊີ້ນະ. ແບບອີກຢ່າງມີ MOU ມີບັດຖືກຕ້ອງຕາມກົດໝາຍ ເຮົາກະສາມາດທີ່ຈະເປີດບັນຊີໄດ້ແບບຊີ້ນະ. ເມື່ອກ່ອນເຮົາກະເຄີຍເປີດແຫຼະພີ່ນ້ອງ ແຕ່ທີນີ້ເຮົາ ບັນຊີເຮົາມັນຖືກປິດໄປ ເພາະວ່າເຮົາບໍ່ມີເງິນແບບ ເວົ້າງ່າຍຄືບໍ່ໄດ້ມີເງິນໃນບັນຊີຫຼາຍເນາະ ກະຕ້ອງຖືກປິດໄປກະທຳມະດາ ເຮົາກະເລີຍປະໄປເລີຍຊ່ວງໜຶ່ງ ແລ້ວກະມາທຳໃໝ່ບັດ MOU ໃໝ່. ບາດນີ້ກະຕ້ອງໄປເປີດໃໝ່ ບໍ່ຮູ້ວ່າຊິໄປເປີດທະນາຄານໃດ ອັນນີ້ຍັງບໍ່ຮູ້ເນາະ ເພາະວ່າເຈົ້ານາຍໃຫ້ໄປເປີດ ເພາະວ່າເວລາຈ່າຍເງິນເດືອນເຈົ້ານາຍຊິໂອນເງິນໃຫ້ ເພາະວ່າຕອນນີ້ກະແບບເຈົ້ານາຍຈ່າຍເງິນສົດຫັ້ນນະ ແບບວ່າເຈົ້ານາຍວ່າໄປເປີດເດີ ວັນຢຸດວ່າໄປເປີດ ຊິໄດ້ໂອນເງິນເດືອນໃຫ້ແບບຊີ້ນະ ສະບາຍໆ ເພິ່ນນະ. ກະເລີຍວ່າຖ້າວັນຢຸດເຮົາກະຊິໄປເປີດທະນາຄານ ດຽວໄປເບິ່ງ ດຽວຕິດຕາມເບິ່ງວ່າເຮົາຊິໄປເປີດທະນາຄານໃດ ແລະ ຂັ້ນຕອນມັນເປັນຈັ່ງໃດພີ່ນ້ອງ ເພາະວ່າຍັງມີຫຼາຍຄົນທີ່ແບບຍັງບໍ່ທັນແບບວ່າເປີດບັນຊີແບບຊີ້ນະ. ເພາະວ່າຕອນໄປຮັບ MOU ຫາ ໂອ້ ຫຼາຍຄົນເປັນຮ້ອຍພີ່ນ້ອງ ແລ້ວກະບໍ່ໄດ້ມີແຕ່ບໍລິສັດທີ່ເຮົາເຮັດ MOU ນຳ ແລ້ວກະມີສອງສາມບໍລິສັດເນາະ ທີ່ແບບວ່າໄປມື້ທີ່ເຮົາໄປ ຄົນຫຼາຍພີ່ນ້ອງເນາະ. ກະນັ້ນແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ເນາະ ກະເປັນຫຍັງເຮົາເຖິງແບບວ່າປະຢັດເນາະ ເພາະວ່າເຮົາເຄີຍເຮັດຄລິບແບບວ່າໃຊ້ເງິນແບບວ່າວັນໜຶ່ງປະມານ 20 ບາດ ກະເພາະແບບນີ້ແຫຼະພີ່ນ້ອງ ຄ່າໃຊ້ຈ່າຍເຮົາຄ່ອນຂ້າງທີ່ຈະຫຼາຍເນາະ. ກະຖ້າຜູ້ໃດຕິດຕາມເຮົາກະຊິຮູ້ຊີວິດເຮົາເປັນຈັ່ງໃດແບບຊີ້ນະ ລາຍໄດ້ກະມີທາງດຽວແບບຊີ້ນະ. ລາຍໄດ້ທີສອງກະຄືທຳ YouTube ນີ້ແຫຼະ YouTube ກະຖາມວ່າເປັນລາຍໄດ້ບໍ່ ເຮົາວ່າມັນກະບໍ່ແມ່ນວ່າລາຍໄດ້ອັນນັ້ນດອກພີ່ນ້ອງ ມັນໄດ້ເດືອນທີ່ແລ້ວກະໄດ້ແຄ່ແບບບໍ່ກີ່ພັນເອງນະ ໄດ້ 1,000 2,000 ແບບຊີ້ນະ. ແຕ່ວ່າ YouTube ທີ່ເຮົາເຮັດທຸກມື້ນີ້ ທີ່ພີ່ນ້ອງເຫັນນີ້ ກະຄືເປັນແບບວ່າເຮົາມັກ ເຮົາຊອບ ເຮົາແບບເຮົາມັກຢາກເຮັດ ເຮົາກະເລີຍເຮັດ. ແຕ່ຈິງມັນກະລາຍໄດ້ຂອງເຮົາຈຸດໆນີ້ ມັນບໍ່ໄດ້ໄດ້ຫຼາຍພີ່ນ້ອງ ໄດ້ນິດດຽວເນາະ ແຕ່ວ່າມັນກະໄດ້ນິດດຽວກະເອົາດີກວ່າບໍ່ໄດ້ພີ່ນ້ອງເນາະ ເພາະວ່າມັນກະທຸກມື້ນີ້ເນາະ ໃຜກະດີ້ນລົນຫາເງິນຫາທອງແບບຊີ້ນະ. ເຮົາກະເລີຍວ່າ ບໍ່ເປັນຫຍັງດອກ ຂໍແຕ່ແບບວ່າມັນໄດ້ເຂົ້າມາ ຂໍແຕ່ມັນມີລາຍໄດ້ເຂົ້າມາ ເຖິງແມ້ມັນຈະໜ້ອຍ ເຖິງມັນອັນຕະລາຍ ຫຼືຫຍັງກະແລ້ວແຕ່ ເຮົາວ່າມັນກະຍັງມີລາຍໄດ້ເຂົ້າມາແມ່ນບໍ່ລະພີ່ນ້ອງ. ການເຮັດ YouTube ເຮົາກະຄືຢ່າງເຮົາເວົ້າ ໜຶ່ງມາເຮົາກະມັກ ເຮົາມັກກັບການແບບວ່າ ແບບເລົ່າເລື່ອງຊີວິດ ຫຼືວ່າມັກກັບການແບບວ່າໄປຫັ້ນໄປນີ້ ແລ້ວຖ່າຍເກັບໄວ້ເບິ່ງ ແບບວັນໜຶ່ງເຮົາເຖົ້າແກ່ໄປນີ້ ເຮົາຊິເຂົ້າມາຍ້ອນເບິ່ງວ່າ ອໍ ຄັ້ງໜຶ່ງເຮົາເຄີຍໃຊ້ຊີວິດແບບນີ້ແບບນີ້ ເຮົາເຄີຍຢູ່ປະເທດໄທ ເຮົາເຄີຍເຮັດງານຢູ່ໄທ ເຮົາເຄີຍແບບວ່ານູ້ນນີ້ນັ້ນແບບຊີ້ນະ ໄວ້ໃຫ້ລູກໃຫ້ຫຼານເບິ່ງແບບຊີ້ນະພີ່ນ້ອງ. ເພາະວ່າເຮົາເຊື່ອວ່າມັນອາດຈະບໍ່ໄປໃສເນາະ ມັນອາດຈະຢູ່ນະ ມື້ໜຶ່ງເຮົາຢາກເບິ່ງ ເຮົາກະກົດເຂົ້າມາເບິ່ງ ເຮົາກະຄົ້ນຫາເຂົ້າມາເບິ່ງເຮົາຫັ້ນນະ ແບບຊີ້ນະ. ເຮົາກະເລີຍວ່າ ສ່ວນໂຕເຮົາ ເຮົາມັກ ແລ້ວກະສອງມາກະຢາກມີລາຍໄດ້ເພີ່ມຫັ້ນແຫຼະ ແຕ່ວ່າ ຄືຢ່າງເຮົາເວົ້າອະ ລາຍໄດ້ຂອງເຮົາຈາກຈຸດໆນີ້ອະ ມັນບໍ່ໄດ້ຫຼາຍພີ່ນ້ອງ ບາງເດືອນກໍໄດ້ແຄ່ 1000 1500 ແລ້ວແຕ່ຊີ້ນະ ແຕ່ວ່າເຮົາຄິດວ່າ ໂອເຄ ມັນໄດ້ໜ້ອຍກໍບໍ່ເປັນຫຍັງ ອີກຢ່າງມັນກໍ ເຮົາກໍມັກເຮັດກັບ ເຮັດຢູທູບອີ່ຫຍັງແບບຊີ້ ເຮົາກໍມັກແບບຊີ້ນະ ເຮົາກໍເລີຍວ່າບໍ່ເປັນຫຍັງ ມັນໄດ້ໜ້ອຍກໍຊ່າງມັນ ຂໍແຕ່ມັນໄດ້ຫັ້ນນະ ເຮົາກໍເລີຍຄິດວ່າ ເຮັດໄປເລື້ອຍໆຫັ້ນນະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຕອນນີ້ເຮົາກໍຊິເດີນທາງໄປທຳງານແລ້ວພີ່ນ້ອງ. ຊີວິດໃນເມືອງໃຫຍ່ເນາະ ກໍເປັນກຳລັງໃຈໃຫ້ສຳລັບຄົນທີ່ມາສູ້ງານໃນເມືອງໃຫຍ່ພີ່ນ້ອງ ກໍສູ້ໆ ເກັບເອົາເນາະ ປະຢັດເອົາ. ຖ້າຜູ້ໃດເຮັດບັດເຮັດເບີແລ້ວກໍແລ້ວໜີ້ແລ້ວສິນ ແລ້ວກໍພະຍາຍາມເກັບພີ່ນ້ອງເນາະ ເພາະວ່າອາຍຸເຮົາກໍຫຼາຍຂຶ້ນຫຼາຍຂຶ້ນ ເຮົາບໍ່ຮູ້ດອກເຮົາຊິຢູ່ໄທຮອດມື້ໃດ ເພາະວ່າອາຍຸເຮົາມັນເພີ່ມຂຶ້ນເພີ່ມຂຶ້ນເລື້ອຍໆແບບຊີ້ຫັ້ນນະ. ຕອນເຮົາມີໂອກາດຢູ່ ຕອນເຮົາມີໂອກາດຫາກໍຟ້າວເກັບ ຟ້າວຫາ ຟ້າວປະຢັດພີ່ນ້ອງ ປະຢັດເອົາເນາະ. ອັນໃດທີ່ບໍ່ຄວນຊື້ເຮົາກໍບໍ່ຊື້ ເຮົາຄົນໜຶ່ງແຫຼະ ເຮົາຊິບອກຕົວເອງຕະຫຼອດວ່າ ອັນໃດທີ່ເຮົາບໍ່ຄວນຊື້ເຮົາກໍຊິບໍ່ຊື້ ເພາະວ່າເຮົາເຊື່ອວ່າເງິນເປັນສິ່ງສຳຄັນພີ່ນ້ອງເນາະ ບໍ່ມີເງິນມັນກໍຢູ່ບໍ່ໄດ້ໃນຍຸກສະໄໝນີ້ເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂອບຄຸນພີ່ນ້ອງຫຼາຍທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈເຮົາ ແລ້ວກໍກົດຕິດຕາມໃຫ້ນຳເດີ. ເອົາໄວ້ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.